ກນິກການໃຫ້ນ້ຳໝາກໂມເນາະ ໃຫ້ແນວໃດໃຫ້ລູກໃຫຍ່ ໃຫ້ໜ່ວຍມັນໃຫຍ່ເນາະ ໃຫ້ໜ່ວຍມັນມີຄວາມໃຫຍ່ຄວາມໂຕໄວເນາະ. ອັນນີ້ຊິມາບອກເທັກນິກການໃຫ້ນ້ຳໝາກໂມ ໃຫ້ມັນໜ່ວຍໃຫຍ່ເນາະ ສຳລັບມືໃໝ່ເນາະ ຜູ້ໃດທີ່ສົນໃຈຢາກປູກໝາກໂມນະ ພໍໄດ້ເບິ່ງເປັນແນວທາງເນາະ. ຂ້ອຍກໍບໍ່ໄດ້ເກັ່ງກາດຫຍັງດອກ ແຄ່ຢາກມາແຊປະສົບການຂອງຂ້ອຍເອງເນາະ ທີ່ຂ້ອຍໄດ້ສະສົມມາເອງຂ້ອຍ. ເທັກນິກການໃຫ້ນ້ຳໝາກໂມໃຫ້ມັນໜ່ວຍໃຫຍ່ດີນະທຸກຄົນ. ໂອ້ ແຖວນີ້ດົກດີຂະໜາດທຸກຄົນເນາະ ແນມໆ. ກ່ອນອື່ນກໍຂໍທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃກ້ຢູ່ໄກ ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ສວນມັນ ໂອ້ ສວນມັນ ສວນໝາກໂມຂ້ອຍເດີທຸກຄົນເດີ. ຜູ້ໃດທີ່ຮັບເບິ່ງຮັບຊົມກໍຂໍຂອບໃຈຫຼາຍໆເນາະ ຝາກກົດຕິດຕາມກົດໄລໃຫ້ແດ່ເດີ ໃຜເຂົ້າມາເບິ່ງກໍດີ. ມື້ນີ້ຊິພາພີ່ພານ້ອງມາເບິ່ງໂມເນາະ ໂອ້ ກຳລັງໜ່ວຍດີຂະໜາດແທ້ນີ້ທຸກຄົນ. ມັນບໍ່ຢາກເຫັນປານໃດຢູ່ໃນໂທລະສັບນີ້ ສັງເກດເອົາເດີ ເຫັນບໍ່ ໜ່ວຍດຳໆ ກະລຶກກະລິ ແມ່ນເບິດແລ້ວນີ້. ມື້ນີ້ຊິມາເວົ້າເລື່ອງເທັກນິກການໃຫ້ນ້ຳໝາກໂມເນາະ ວ່າໃຫ້ແນວໃດໃຫ້ມັນໜ່ວຍໃຫຍ່. ໃນການໃຫ້ນ້ຳໝາກໂມນີ້ ມັນກໍມີຈັງຫວະຂອງມັນຢູ່ໃດ໋ທຸກຄົນ. ຊ່ວງນ້ອຍໆນີ້ ເຮົາກໍຄ່ອຍໃຫ້ນ້ອຍມາສາກ່ອນ ຊ່ວງນ້ອຍໆ ໃຫຍ່ມາສ່ຳໜຶ່ງ ເຮົາກໍໃຫ້ມາອີກສ່ຳໜຶ່ງ ໃຫຍ່ຂຶ້ນມາ ໃຫຍ່ໆ ໜ່ວຍໃຫຍ່ ບັດນີ້ປະມານ 35 ມື້ຂຶ້ນມານີ້ເລັ່ງແລ້ວບາດນີ້ ໃຫ້ເຊົ້າໃຫ້ແລງເນາະ ໃຫ້ນ້ຳໝາກໂມນີ້ ປະມານ 30 ຫາ 35 ມື້ມານີ້ເລັ່ງ ປຶບໆໆ ມາຮອດປະມານຈັກ ຊົ່ວໂມງມັນໄດ້ເກັບ 65 ນີ້ ເຮົາກໍຕ້ອງເລີ່ມເບົາລົງແລ້ວ ປະມານມື້ທີ 50 ນີ້ກໍຢ່າ ວ່າຊັ້ນຊະ. ເບິ່ງໝາກໂມເຮົາໜ່ວຍໃຫຍ່ໜ່ວຍສຸກແລ້ວ ເຮົາກໍເຊົາເນາະ. ການໃຫ້ນ້ຳແນວນີ້ກໍຊິປະມານນີ້ແຫຼະທຸກຄົນ ໃຫ້ນ້ຳໝາກໂມເນາະ ກໍຄືຕ້ອງໃຫ້ຈັງຫວະມັນເນາະ ໜ່ວຍນີ້ ເພາະວ່າ 7 ໂລບໍ່ຢູ່ແລ້ວໜ່ວຍນີ້ທຸກຄົນ. ໜ່ວຍນີ້ 7 ໂລໜ້າຈະບໍ່ພາດເນາະ. ເພາະວ່າ 7 ໂລນີ້ໜ້າຊິບໍ່ເຫຼືອນະ ໜ່ວຍນີ້ໃຫຍ່ເລີຍເນາະ. ເບິ່ງໆ ຖ່າຍຮູບກ່ອນ. ກະຊິປະມານນີ້ແຫຼະທຸກຄົນ ໃຫ້ນ້ຳໝາກໂມກໍຄືຊ່ວງນ້ອຍໆນີ້ ເຮົາຈະໃຫ້ມາປະມານສາຍນ້ຳຢົດນີ້ ສາຍນ້ຳຢົດນີ້ມັນກະແລ້ວແຕ່ສາຍນ້ຳຢົດໃຜຖີ່ໃຜຫ່າງເນາະ. ສາຍນ້ຳຢົດຂ້ອຍນີ້ຢູ່ທີ່ 20 ເຊັນ ຂ້ອຍຈະໃຫ້ມາປະມານຊ່ວງແລກໆ ປະມານ 10 ຫາ 15 ນາທີ ຂ້ອຍກໍຈະເຊົາເນາະ. ແລ້ວກະຫຍັບຂຶ້ນມາອີກ ຂ້ອຍກໍຈະໃຫ້ປະມານ 20 ນາທີເນາະ. ບັດເລັ່ງມານີ້ປະມານ 25 ຫາ 30 ເນາະ ໃຫ້ມາເທິງເຊົ້າເທິງແລງເດ້ບາດນີ້. ຖ້າຮອດຍາມເລັ່ງໝາກປະມານ 30 ມື້ນີ້ ໄດ້ເດືອນໜຶ່ງມັນເປັນໝາກ ເລີ່ມມັນໝາກສ່ຳກຳປັ້ນສ່ຳຫຍັງນີ້ນະ ເຮົາເລືອກໝາກໄດ້ແລ້ວນີ້ ຫຼັງຈາກທີ່ເຮົາເລືອກໝາກໄດ້ແລ້ວ ເຮົາກໍຈະເລັ່ງນ້ຳໃຫ້ມັນແບບຊັດຈວກຂຶ້ນເລີຍນະທຸກຄົນ. ຖ້ານ້ຳບໍ່ພໍບໍ່ຫຍັງ ມັນກໍຢາກບິດໄປຫັ້ນນະ. ຖ້ານ້ຳບໍ່ພໍມັນກໍຢາກບິດ ຢາກອີ່ຫຍັງໄປທາງອື່ນຫັ້ນນະ ຖ້ານ້ຳເຮົາບໍ່ພໍເນາະ. ແຕ່ກີ້ນະຂຸດຂຸມຫົດນະ ຫ້ວຍ ຖອກໃສ່ເປັນຄຸ ໂອ້ ລາງເທື່ອຄຸໜ້ອຍໜຶ່ງ ຂຸມໜຶ່ງ ຂຸມໜຶ່ງເນາະ ໝາກນີ້ ຫ້ວຍ ພຸ່ງຂຶ້ນ ພຸ່ງຂຶ້ນຄາວດຽວຊັ້ນ. ແຕ່ວ່າເຮົາກໍຕ້ອງໄດ້ດູແລທັງໃບທັງຫຍັງມານຳໃດ໋ ໃບນີ້ກໍຕ້ອງສີດຮໍໂມນມານຳເນາະ. ນີ້ຄືຂ້ອຍນີ້ ຂ້ອຍຊິເກັບເລີຍນີ້ ຂ້ອຍສີດແຕ່ຮໍໂມນເນາະ ແບບຢາມັນບໍ່ຄ່ອຍມີພິດນະ ຢາບໍ່ມີພິດ ຢາເຂົາວ່າມັນແບບວ່າຢາອັນປອດສານພິດນະ ເຮົາສີດມາໄດ້ເນາະ ເພາະວ່າເຮົາໃກ້ຊິເກັບແລ້ວ. ພວກຢາຂ້າເຊື້ອລາ ຢາຂ້າແມງໄມ້ຫຍັງ ເຮົາປະຕັ້ງແຕ່ 40 ມື້ແລກເນາະ ເຮົາຕ້ອງປະເນາະ ເພາະວ່າຖ້າບໍ່ປະມັນກະສ່ຽງເນາະ ເພາະວ່າເຮົາກະຊິກິນເອງນຳຫັ້ນນະ ໝາກໂມ ບໍ່ແມ່ນຊິປູກຂາຍຢ່າງດຽວເດີ. ກະຊິແນວນີ້ແຫຼະທຸກຄົນເດີ ການໃຫ້ນ້ຳໝາກໂມເນາະ ເທັກນິກທີ່ຂ້ອຍໃຫ້ເນາະ ຜູ້ອື່ນບໍ່ໃຫ້ ເຂົາເຈົ້າອາດຊິໃຫ້ດີກວ່ານີ້ ກໍຟັງຄລິບອື່ນນຳເນາະ ຟັງຄລິບຜູ້ອື່ນນຳ ເຂົາເຈົ້າໃຫ້ແນວໃດ. ສຳລັບຂ້ອຍແລ້ວກໍຊິປະມານນີ້ແຫຼະທຸກຄົນເດີ. ສຳຄັນກໍຄືຕອນເຮົາເລືອກໝາກແລ້ວຫັ້ນແຫຼະເນາະ ເຮົາຕ້ອງເລັ່ງມັນ. ເຮົາຕ້ອງບີມັນໂລດນະ ວ່າໃດກໍດີ ພ້າວໃຫ້ມັນສັບ ສັບຈວກ ພ້າວໃຫ້ມັນ ພ້າວໃຫ້ມັນສັດຂຶ້ນໄວໆໂລດ ຊ່ວງເລັ່ງໝາກນີ້ເນາະ. ຊ່ວງເຮົາເລືອກໝາກແລ້ວນີ້ ຊ່ວງນີ້ແຫຼະສຳຄັນສຸດ. ຖ້າເຮົາບໍ່ເລືອກໝາກນີ້ ຄັນໝາກໂມມັນບໍ່ໜ່ວຍໃຫຍ່ເນາະ ມັນຫຼາຍລູກຫຼາຍແລ້ວມັນກໍໜ່ວຍບໍ່ໃຫຍ່. ຄືຂ້ອຍນີ້ຍັງເລືອກບໍ່ຄັກປານໃດຢູ່ ຍັງມີຂໍ້ບົກຜ່ອງຫຼາຍຢູ່. ຂ້ອຍກໍຕ້ອງໄດ້ແກ້ໄຂພັດທະນາຕໍ່ໄປເນາະ. ຂ້ອຍກໍຍັງມີຂໍ້ບົກຜ່ອງຫຼາຍຢູ່ໃນການປູກນີ້ ແຕ່ວ່າຂ້ອຍຍັງສາມາດປະຄອງມາຮອດພັງໄດ້ເນາະ. ຂ້ອຍຄິດວ່າມັນຊິຕາຍຕັ້ງແຕ່ພາຍຸໂນຣູກັບ ໂອ້ ພາຍຸໂນຣູ ພາຍຸອັນລາກາຊາກັບພາຍຸບົວລອຍສອງລູກເຂົ້າມານີ້ ໃບກໍເບິດ ເກືອບແມ່ນຕາຍເນາະ. ຖ້າວ່າສີດຢາຂ້າເຊື້ອລາບໍ່ທັນ ດຽວໄວ້ເສັດເບິດ. ອັນນີ້ຂ້ອຍພັດຍັງສາມາດຄວບຄຸມໄດ້ເນາະ ຖືວ່າປະຄອງມາຮອດພີ້ໄດ້ ກໍຖືວ່າໄດ້ຢູ່ປະມານ 80% 90% ເນາະ ບໍ່ຢາກເຕັມ 100 ປານໃດທຸກຄົນ. ຍັງມີຂໍ້ບົກຜ່ອງຫຼາຍຢູ່ ຂ້ອຍກໍດີ ຂ້ອຍຍັງຕ້ອງໄດ້ຮຽນຮູ້ ແລ້ວກໍສຶກສາຕໍ່ໄປເນາະ. ຜູ້ໃດທີ່ມີເທັກນິກດີໆ ກໍສາມາດພິມຄອມເມັນມາບອກກັນໄດ້ເນາະ ຖືວ່າເປັນວິທະຍາທານ ຖືວ່າເປັນຄວາມຮູ້ໃໝ່ໆເນາະ ທີ່ຂ້ອຍອາດຈະຍັງບໍ່ທັນໄດ້ຮູ້ເນາະ. ກະບໍ່ໄດ້ວ່າກັນເນາະທຸກຄົນ ເຮົາກໍຕ້ອງຮັບຟັງຜູ້ນັ້ນຮັບຟັງຜູ້ນີ້ເນາະ ເອົາເກັບມາໃສ່. ທີ່ຂ້ອຍຮຽນປູກມານີ້ ຂ້ອຍກໍບໍ່ໄດ້ໄປເບິ່ງສວນໃຜເລີຍເດ້ ຂ້ອຍເບິ່ງແຕ່ໃນຄລິບໃນຢູທູບເນາະ. 3 ປີນີ້ແຫຼະ ຂ້ອຍປູກມາ 3-4 ປີແລ້ວເນາະ ຂ້ອຍເລີ່ມຮຽນປູກເອງເດ້. ແຕ່ກີ້ກໍພໍ່ແມ່ປູກ ຂ້ອຍເບິ່ງເອົານຳເຂົາເຈົ້າເນາະ. ພໍ່ແມ່ປູກກໍບໍ່ໄດ້ເລື່ອງປານໃດນະທຸກຄົນ ມັນໄດ້ບໍ່ສົມເຮັດເນາະ ເວົ້າງ່າຍໆຊະ ມັນໄດ້ບໍ່ສົມເຮັດເນາະ. ເຮົາເຮັດຊິເປັນຊິຕາຍນີ້ໄດ້ບັດນ້ອຍໆໜຶ່ງ ມັນບໍ່ຢາກສົມຄວນແຫຼະ ແນວໃດເນາະ. ສິ່ງທີ່ຂ້ອຍຍັງບໍ່ຄັກກໍຄືມັນຍັງສາມາດແນມເຫັນດິນ. ຄວາມຄິດຂອງຂ້ອຍຢາກໃຫ້ມັນມຸງແບບ ມຸງປຶດໄປເລີຍ ບໍ່ໃຫ້ມັນມີ ມັນແນມດິນບໍ່ສອດຫັ້ນນະ ຄວາມໝາຍ. ຄັນຖ້າເຮົາຈະໄປປູກຖີ່ເກີນພັດ ມືມັນເລີ່ມຕາຍແດ່ແລ້ວທຸກຄົນ ມັນໜ້າຈະສຸກແລ້ວຈັກເນາະ. ໃຫຍ່ອີ່ຫຼີເດ້ ເຂົາວ່າ 8-9 ໂລນະຊິໄດ້ເນາະ. ຫັ້ນແຫຼະທຸກຄົນ ຜູ້ໃດທີ່ມີຄຳຖາມອີ່ຫຍັງກໍສາມາດຖາມເຂົ້າມາໄດ້ເນາະ ເປັນກັນເອງເນາະ ເຮົາບໍ່ຕ້ອງຊີຣຽສກັນປານໃດ. ຂ້ອຍບໍ່ໄດ້ຊີຣຽສອີ່ຫຍັງປານໃດເນາະ ສາມາດຖາມໄດ້ ຕອບໄດ້. ແຕ່ວ່າອີ່ຫຍັງທີ່ຂ້ອຍເວົ້າຜິດພາດໄປກໍສາມາດຕຳໜິ ຫຼື ຕິຊົມກໍໄດ້ເນາະ ບໍ່ວ່າກັນທຸກຄົນ. ກະຂໍຂອບໃຈຫຼາຍໆ ສຳລັບໃຜທີ່ຄອມເມັນມາກໍດີເນາະ ຖືວ່າເປັນວິທະຍາທານຊ່ອຍກັນພັດທະນາຕໍ່ໄປ. ທຸກຄົນ ຄລິບນີ້ຂໍລາໄປພຽງສ່ຳນີ້ເນາະ. ຂ້ອຍຊິໄປເປີດນ້ຳໃສ່ອັນໝາກໂມກ່ອນ ມັນຍ້ອຍປົກໆລົງມາແລ້ວ ໜ້າຊິເຕັມແທ່ງແລ້ວຈັກເນາະ. ເອົາ ຄລິບນີ້ຂໍລາໄປພຽງສ່ຳນີ້ເດີ ຄລິບໜ້າພົບກັນໃໝ່ທຸກຄົນ. ໂອ້ຍ ມາກອງກັນຢູ່ພີ້ນີ້ ເຫັນບໍ່ ເຫັນບໍ່ ກອງກັນຢູ່ພໍທຳບໍ່. ເອົາ ຄລິບໜ້າພົບກັນໃໝ່ທຸກຄົນເດີ. ຄລິບນີ້ຂໍລາໄປກ່ອນແລ້ວເດີທຸກຄົນເດີ. ໃຜທີ່ຮັບເບິ່ງຮັບຊົມກໍຂໍຂອບອົກຂອບໃຈຫຼາຍໆເນາະ ຖືວ່າມີຄວາມອັນນັ້ນຫຼາຍເນາະ. ຂ້ອຍຂໍອະນຸຍາດໄປ ຂ້ອຍຂໍອະນຸຍາດໄປເອົາເປີດນ້ຳໃສ່ກ່ອນເນາະ ເພາະວ່າຂ້ອຍໄດ້ນ້ຳຂຶ້ນໄວ້ແທ່ງຫັ້ນນະ ມັນໜ້າຈະເຕັມແລ້ວເນາະ ຊ່ວງນີ້ເນາະ. ຂໍລາໄປກ່ອນເດີພໍ່ແມ່ພີ່ນ້ອງເອີຍ ນະ ພົບກັນໃໝ່ ຂໍກ່າວຄຳວ່າສະບາຍດີ ແລະກໍສະຫວັດດີພີ່ນ້ອງ.